ເຮົາມີງົບທຳມະດາກໍສາມາດເປີດຄລີນິກໂຮງໝໍ ຫຼືວ່າສູນຄວາມງາມໄດ້ເນາະ. ມື້ນີ້ຈະພາທຸກຄົນມາເບິ່ງຕຽງກວດພະຍາດຍິງ ຫຼືວ່າສາມາດໃຊ້ໄດ້ເປັນຕຽງນວດໄດ້ຄືກັນເນາະ. ອັນນີ້ເປັນລຸ້ນທຳມະດາ ເບສິກສຸດໆ ສຳລັບຄົນທີ່ວ່າເປີດໃໝ່ ເຮົາເລີ່ມຕົ້ນໃໝ່ເນາະ ເອົາມາເບິ່ງເລີຍ. ຫຼັກໆເລີຍ ໂຕນີ້ແມ່ນເປັນໂຄງເຫຼັກນະ ມັນຈະແຕກຕ່າງກັບໂຕທີ່ເຮົາເຄີຍຣີວິວມາ ໂຕນັ້ນມັນຈະເປັນໂຄງສະແຕນເລດ ອັນນີ້ເປັນໂຄງເຫຼັກເນາະ. ເຫຼັກໝາຍຄວາມວ່າເຫຼັກພົ່ນ ເຫັນບໍ່? ໂຄງເປັນໂຄງເຫຼັກ ຂາ ເຫັນບໍ່? ຂາໃຫຍ່ ແໜ້ນ ທາງດ້ານລຸ່ມມັນຈະມີຖານ ດ້ານລຸ່ມ. ແທ້ຈິງຕຽງປະເພດນີ້ມີຫຼາຍແບບເນາະ ທາງດ້ານລຸ່ມອາດຈະເປັນເຫຼັກທຳມະດາເລີຍ ແຕ່ໂຕນີ້ມັນຈະມີຖານໃສ່ເຄື່ອງ ວາງເຄື່ອງພ້ອມ ທາງດ້ານລຸ່ມເນາະ ເສີມຄວາມແຂງແຮງເຂົ້າຕື່ມນະ. ເຮົາກໍເບິ່ງຕາມຕຽງກວດພະຍາດຍິງແບບປົກກະຕິເລີຍນະ ເຫັນບໍ່? ມັນຈະມີທາງຫົວນີ້ສາມາດຍົກຂຶ້ນຍົກລົງໄດ້ ແຕ່ວ່າເວລາຍົກຂຶ້ນຍົກລົງເນາະ ມັນຈະເປັນລັກສະນະຄືຕຽງທີ່ເຮົາໃຊ້ຢູ່ໃນຫ້ອງກວດສຸກເສີນເນາະ ສາມາດຍົກຂຶ້ນເປັນພັກເປັນພັກແບບນີ້ເດ້ ເອົາລົງຈຳໄດ້ເນາະ ມີໝອນຄໍພ້ອມຢູ່ໝ່ອງນີ້ ໃຊ້ເປັນຕຽງນວດໄດ້ ເວລາເປັນຕຽງນວດ ໝອນມານີ້ ຜ່ອນໜ້າລົງນີ້ນະ. ເວລາຢາກເທີງຂຶ້ນກວດພະຍາດໄດ້ເຮັດແນວໃດ? ໃຫ້ເອົາຂຶ້ນເທື່ອລະພັກແບບນີ້ເນາະ ຢາກຂຶ້ນສູງເທົ່າໃດ ເອົາຂຶ້ນເທື່ອລະພັກເດ້ ມັນກໍຄາຢູ່. ຖ້າວ່າຢາກເອົາລົງ ເຮົາຕ້ອງເອົາຂຶ້ນໃຫ້ຈຳສຸດເນາະ ຈຳສຸດແມ່ນສ່ຳນີ້ ຈຳສຸດແລ້ວ ມັນຈະໝົດສຸດແຂ້ວຂອງມັນແລ້ວ ແມ່ນເອົາລົງໄດ້ ເອົາລົງນີ້. ເວລາເຮົາເອົາຂຶ້ນ ເຮົາເອົາຂຶ້ນເທື່ອລະພັກ ເອົາຂຶ້ນເທື່ອລະພັກເນາະ ຈຳສຸດແລ້ວສຸດແຂ້ວເນາະ ເອົາຂຶ້ນຈຳສຸດແລ້ວເອົາລົງໄດ້ແບບນີ້. ນີ້ເປັນຕຽງທີ່ວ່າໃຊ້ງານໄດ້ສອງແບບເນາະ two in one ຈະໃຊ້ອັນກວດພະຍາດບໍ່ ຫຼືວ່າໃຊ້ເປັນຕຽງນວດກໍໄດ້ ຖ້າວ່າກໍລະນີເປັນຮ້ານນວດແບບນີ້ຮະເນາະ. ໂຕນີ້ເປັນບ່ອນຮອງຂາເດີ ເວລາຄົນມາຢູ່ນີ້ແລ້ວກໍຂາໃສ່ໝ່ອງນີ້ເນາະ. ອັນນີ້ໝອນຄໍ. ວັນນີ້ເຮົາມາເບິ່ງບ່ອນກາງນີ້ ຈະເປັນປ່ອງ ສາມາດທີ່ຈະເອົາອອກໄດ້ເນາະ ແລະມີຊາມຢູ່ດ້ານລຸ່ມແຖມມາພ້ອມຊາມໜຶ່ງເຂົາໃຫ້ມາ. ມັນຈະເປັນປ່ອງ ໂຕນີ້ເປັນໜັງນວມເດີ ໜັງທາງນອກເນາະ ໜັງນວມ ນວມ ນວມໜາ ເຫັນບໍ່? ນວມໜາ ເວລາເຂົາ ເຫັນບໍ່? ເຂົາບີບເຂົ້ານີ້ ໜັງນວມໜາເນາະ ສີງາມເຫຼື້ອມ ສີບົວເດ້. ອັນນີ້ກໍນວມຄືກັນ ໜັງນວມຄືກັນເນາະ. ແລ້ວເຮົາມາເບິ່ງທາງດ້ານໜ້າ ດ້ານໜ້າມັນຈະມີແຜ່ນໜຶ່ງ ເປັນຮູບແຜ່ນສະເພາະ ສາມາດຖອດອອກມາໄດ້ ແລະມີສະຫຼັກທາງດ້ານຂ້າງລັອກເນາະ. ເດ້ ມີສະຫຼັກດ້ານຂ້າງ. ຖ້າວ່າເຮົາກວດທຳມະດາ ເຮົາບໍ່ຢາກໃຊ້ໂຕນີ້ເນາະ ໃນກໍລະນີທີ່ເຮົາບໍ່ຢາກນອນ ບໍ່ຢາກໃຊ້ໂຕນີ້ຂຶ້ນມາ ເຮົາກໍສາມາດທີ່ຈະເອົາອອກໄດ້ ເອົາໂຕນີ້ອອກໄດ້. ວິທີຖອດຄືຖອດອອກມາທາງດ້ານນີ້ນະ ເດ້ ມັນຈະມີເຫຼັກ ແລ້ວກໍເປັນສະຫຼັກປ້ອນເຂົ້າໄປເນາະ. ເຮົາຈະສັງເກດເລີຍ ມາເຫັນໝ່ອງນີ້ ໝ່ອງນີ້ມັນຈະມີບ່ອນທີ່ວ່າສຳລັບພາດໂຕນີ້ນະ ເວລາເຮົາເອົາໃສ່ເຂົ້າໄປ ເຮົາກໍມີແຕ່ປ້ອນເຂົ້າໄປແບບນີ້ ປ້ອນເຂົ້າໄປເນາະ. ເດ້ ໃສ່ສະຫຼັກເຂົ້າໄປ ເຂົ້າໄປ ແລ້ວມັນກໍມີໂຕນີ້ ໂຕຫັນລັອກເນາະ ມີໂຕສີດຳນີ້ຫັນລັອກໄວ້ໃຫ້ແໜ້ນ ເດ້ ຫັນລັອກໄວ້ ແລ້ວກໍແໜ້ນເລີຍ. ທາງນີ້ກໍມີໂຕສີດຳຫັນລັອກຄືກັນ ເດ້ ກໍຖືວ່າແໜ້ນບາດນີ້ນະ. ຖ້າໃຊ້ເປັນຕຽງນວດ ເຮົາກໍໃຊ້ແບບນີ້ນະ ຫຼືວ່າສາມາດປົດໂຕນີ້ອອກໄດ້. ໂຕຮອງຂານີ້ສາມາດເອົາອອກໄດ້ເນາະ ຖ້າເຮົາໃຊ້ເປັນຕຽງນວດເດ້ ສາມາດປົດອອກໄດ້. ເຮົາປົດໂຕນີ້ອອກ ຖ້າເປັນຕຽງນວດເດ້ ຖ້າເປັນຕຽງກວດພະຍາດ ເຮົາກໍເອົາໃສ່ເນາະ ເຮົາສາມາດປົດອອກໄດ້ທັງສອງດ້ານ. ນີ້ ປົດອອກ ເຫັນບໍ່? ບາງຄົນເປີດຮ້ານນວດນະ ກໍສາມາດທີ່ຈະໃຊ້ຕຽງແບບນີ້ໄດ້ເນາະ ເພາະວ່ານວມໜາ ນວມນິ້ມ ເວລາເຮົາຢູ່ນີ້ສະບາຍ ເຫັນບໍ່? ອັນນີ້ເໝາະສຳລັບຜູ້ທີ່ວ່າເປີດກິດຈະການໃໝ່ ຜູ້ໃດທີ່ມືໃໝ່ຈະຫາເລີ່ມເນາະ ແບບວ່າເຮົາປະຢັດງົບຂັ້ນເລີ່ມຕົ້ນ ກ່ອນທີ່ວ່າເຮົາຈະຂະຫຍາຍສາຂາ ຫຼື ສ້າງໄປຫຼາຍໆນີ້ ເຮົາກໍໃຊ້ຕົວເລີ່ມຕົ້ນກ່ອນ ເພາະວ່າງົບເຮົາຄ່ອນຂ້າງມີຈຳກັດໃນຕອນເລີ່ມຕົ້ນ. ຕົວນີ້ເປັນຂໍ້ແນະນຳເນາະ.